ສະບາຍດີ ຄຳແດງ, ມື້ນີ້ມີຂໍ້ມູນຂ່າວສານຫຍັງມາແຈ້ງໃຫ້ເຮົາຊາບ? ໂອ້ ມີລະບໍ? ທາງພະແນກຍຸຕິທຳແຂວງເພິ່ນຈະຈັດກອງປະຊຸມເຜີຍແຜ່ດຳລັດຢູ່ຫ້ອງປະຊຸມເວລາ 8 ໂມງ 30. ເວົ້າສູ່ພວກເຮົາຟັງແດ່, ດຳລັດດັ່ງກ່າວກ່ຽວກັບຫຍັງ? ເປັນຫຍັງພວກເຮົາຕ້ອງເຂົ້າຮ່ວມ? ຕາມທີ່ໄດ້ຮັບຂໍ້ມູນເບື້ອງຕົ້ນ ແມ່ນກ່ຽວກັບດຳລັດວ່າດ້ວຍການໂຄສະນາເຜີຍແຜ່ນິຕິກຳ. ຖ້າເບິ່ງມື້ອື່ນຈະມີພະນັກງານພະແນກຍຸຕິທຳແຂວງຈະລົງເຜີຍແຜ່ໃຫ້ແກ່ພວກເຮົາ. ພວກເຈົ້າຢ່າລືມເຂົ້າຮ່ວມນຳເດີ້. ຂອບໃຈ ຄຳແດງ, ພໍ້ກັນມື້ອື່ນ. ສະບາຍດີທຸກທ່ານ, ຂ້າພະເຈົ້າຮູ້ສຶກດີໃຈຫຼາຍ ທີ່ໄດ້ຮັບມອບໝາຍຈາກພະແນກຍຸຕິທຳແຂວງ ໃຫ້ມານຳສະເໜີກ່ຽວກັບດຳລັດວ່າດ້ວຍການໂຄສະນາເຜີຍແຜ່ນິຕິກຳ. ແຕ່ກ່ອນທີ່ເຮົາຈະເລີ່ມນຳສະເໜີນັ້ນ, ຂ້າພະເຈົ້າມີຄຳຖາມທີ່ຈະແລກປ່ຽນກັບບັນດາທ່ານ. ນິຕິກຳໝາຍເຖິງຫຍັງ? ມີທ່ານໃດຢາກສະແດງຄຳເຫັນບໍ່? ບັນດາທ່ານອາດຈະບໍ່ພ້ອມທີ່ຈະຕອບຄຳຖາມໃນຕອນນີ້. ເພື່ອຄວາມເຂົ້າໃຈໃຫ້ຫຼາຍຂຶ້ນ, ຂ້າພະເຈົ້າຈະປຽບທຽບກັບການຫຼິ້ນກິລາບານເຕະ. ທ່ານຄິດວ່າທຸກຄົນມ່ວນກັບກິລາບານເຕະບໍ່? ຖ້າເກມບໍ່ມີກະຕິກາຈະເກີດຫຍັງຂຶ້ນ? ສະພາບໃນສະໜາມເຕັມໄປດ້ວຍຄວາມເຄັ່ງຕຶງ, ມີການເອົາປຽບເຊິ່ງກັນແລະກັນ, ອາດກ້າວໄປສູ່ການໃຊ້ຄວາມຮຸນແຮງເພື່ອຍາດຊິງໄຊຊະນະ. ແນ່ນອນ, ເກມຈະດຳເນີນໄປໄດ້ດີ, ມີບັນຍາກາດຄຶກຄື້ນມ່ວນຊື່ນ, ຕ້ອງມີກະຕິກາໃຫ້ທຸກຄົນທີ່ກ່ຽວຂ້ອງປະຕິບັດຕາມ. ສິ່ງສຳຄັນ, ຜູ້ຫຼິ້ນທັງສອງຝ່າຍ, ກຳມະການ ແລະ ຜູ້ຊົມ ຕ້ອງຮູ້ກົດລະບຽບຂອງກິລາບານເຕະເປັນຢ່າງດີ. ປຽບເໝືອນການດຳລົງຊີວິດທີ່ມີການພົວພັນເຊິ່ງກັນແລະກັນຂອງພວກເຮົາໃນສັງຄົມ. ຕ້ອງມີລັດຖະທຳມະນູນ, ກົດໝາຍ ແລະ ນິຕິກຳໃຕ້ກົດໝາຍ. ທັງໝົດນີ້ເອີ້ນວ່າລະບົບນິຕິກຳ. ສປປ ລາວ ຕ້ອງໄດ້ສ້າງ ແລະ ປັບປຸງໃນແຕ່ລະໄລຍະ ເພື່ອນຳໃຊ້ເຂົ້າໃນການຄຸ້ມຄອງລັດ, ດັດປັບສາຍພົວພັນສັງຄົມ, ປົກປ້ອງສິດເສລີພາບຂອງພົນລະເມືອງ, ຜົນປະໂຫຍດອັນຊອບທຳຂອງລັດ, ລວມໝູ່ ແລະ ຂອງບຸກຄົນ, ເຮັດໃຫ້ສັງຄົມມີຄວາມສະເໝີພາບ, ມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ ແລະ ຍຸຕິທຳ. ແຕ່ເມື່ອມີນິຕິກຳອອກມາແລ້ວ, ບັນຫາໜຶ່ງທີ່ສຳຄັນນັ້ນກໍຄືການນຳໄປໂຄສະນາເຜີຍແຜ່ໂດຍຮູບການຕ່າງໆຕາມຄວາມເໝາະສົມ, ພ້ອມທັງສ້າງແຫຼ່ງຂໍ້ມູນ, ຂ່າວສານດ້ານກົດໝາຍທີ່ສາມາດເຂົ້າເຖິງໄດ້ງ່າຍ ໃຫ້ສັງຄົມຮັບຮູ້ ເພື່ອພ້ອມກັນຈັດຕັ້ງປະຕິບັດໃຫ້ໄດ້ຮັບຜົນດີ. ການໂຄສະນາເຜີຍແຜ່ນິຕິກຳແມ່ນມີຄວາມສຳຄັນ ແລະ ຈຳເປັນຕ້ອງໄດ້ໂຄສະນາເຜີຍແຜ່ຢ່າງເປັນປົກກະຕິ, ຕໍ່ເນື່ອງຢູ່ສູນກາງ ແລະ ທ້ອງຖິ່ນ ເພື່ອສ້າງຄວາມຮັບຮູ້ທາງດ້ານກົດໝາຍໃຫ້ແກ່ພົນລະເມືອງລາວ ມີສະຕິຕື່ນຕົວປະຕິບັດກົດໝາຍຢ່າງເຂັ້ມງວດ. ອີກຢ່າງ, ການໂຄສະນາເຜີຍແຜ່ນິຕິກຳຍັງເປັນການສຶກສາອົບຮົມການເມືອງແນວຄິດ, ຄຸນສົມບັດ, ສະຕິກົດໝາຍ ແລະ ເປັນຂັ້ນຕອນທຳອິດຂອງການຈັດຕັ້ງປະຕິບັດກົດໝາຍ. ໂອ້ ຕາມທີ່ເຂົ້າໃຈທ່ານອະທິບາຍມາ, ກໍໝາຍຄວາມວ່າຖ້າພວກເຮົາມີນິຕິກຳທີ່ເປັນລະບົບ, ກໍຈະສາມາດດຳລົງຊີວິດຢູ່ຮ່ວມກັນໄດ້ຢ່າງຜາສຸກ, ເພາະນິຕິກຳຈະເປັນໂຕບົ່ງບອກເຖິງສິ່ງທີ່ເຮົາຄວນເຮັດ ແລະ ບໍ່ຄວນເຮັດ. ສົມພໍດອກ, ສປປ ລາວເຮົາເພິ່ນຈຶ່ງມີນະໂຍບາຍສ້າງລັດ ສປປ ລາວ ໃຫ້ກາຍເປັນລັດທີ່ປົກຄອງດ້ວຍກົດໝາຍ. ຄຳແດງເຂົ້າໃຈຖືກຕ້ອງແລ້ວ. ສະນັ້ນ, ພວກເຮົາເປັນພະນັກງານໂຄສະນາເຜີຍແຜ່ນິຕິກຳ ເປັນສ່ວນໜຶ່ງທີ່ສຳຄັນໃນການໂຄສະນາເຜີຍແຜ່ຂໍ້ມູນຂ່າວສານທາງດ້ານກົດໝາຍໃຫ້ແກ່ປະຊາຊົນບັນດາເຜົ່າ ເພື່ອສ້າງສະຕິເຄົາລົບກົດໝາຍໃຫ້ທົ່ວສັງຄົມ. ຂ້າພະເຈົ້າກໍເຂົ້າໃຈເປັນເອກະພາບນຳ, ແຕ່ມີຄວາມສົນໃຈຢ່າງໜຶ່ງວ່າ ການໂຄສະນາເຜີຍແຜ່ນິຕິກຳໃຫ້ແກ່ພົນລະເມືອງ, ເຮົາຄວນຈະມີນິຕິກຳໃດໜຶ່ງຄຸ້ມຄອງວຽກງານດັ່ງກ່າວ, ເພື່ອຮັບປະກັນໃຫ້ແກ່ການເຄື່ອນໄຫວວຽກງານມີຄວາມເປັນເອກະພາບ ແລະ ໄດ້ຮັບຜົນດີ. ຂອບໃຈທ່ານຄຳແສງທີ່ຍົກບັນຫານີ້ຂຶ້ນ, ຖືວ່າເປັນຄຳຖາມໜຶ່ງທີ່ດີ ແລະ ຖືກກັບສິ່ງທີ່ຢາກນຳສະເໜີໃຫ້ບັນດາທ່ານໃນມື້ນີ້. ລັດ ສປປ ລາວ ເຫັນຄວາມສຳຄັນຂອງການໂຄສະນາເຜີຍແຜ່ນິຕິກຳ. ສະນັ້ນ, ລັດຖະບານຈຶ່ງໄດ້ອອກດຳລັດສະບັບເລກທີ 562/ລບ ລົງວັນທີ 6 ພະຈິກ 2020 ວ່າດ້ວຍການໂຄສະນາເຜີຍແຜ່ນິຕິກຳ, ຊຶ່ງໄດ້ກຳນົດຫຼັກການ ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມ, ກວດກາວຽກງານໂຄສະນາເຜີຍແຜ່ນິຕິກຳ ເພື່ອເຮັດໃຫ້ວຽກງານດັ່ງກ່າວດຳເນີນໄປຢ່າງເປັນລະບົບ, ມີປະສິດທິພາບ ແລະ ປະສິດທິຜົນ. ລັດຖະບານເປັນຜູ້ຄຸ້ມຄອງ ແລະ ກວດກາວຽກງານໂຄສະນາເຜີຍແຜ່ນິຕິກຳຢ່າງລວມສູນ ແລະ ເປັນເອກະພາບໃນຂອບເຂດທົ່ວປະເທດ, ໂດຍມອບໃຫ້ກະຊວງຍຸຕິທຳເປັນໃຈກາງ, ປະສານສົມທົບກັບບັນດາກະຊວງ, ອົງການຂັ້ນສູນກາງ ແລະ ອົງການປົກຄອງທ້ອງຖິ່ນທີ່ມີກົດໝາຍ. ພາຍຫຼັງທີ່ສ້າງ ແລະ ປັບປຸງນິຕິກຳຢູ່ໃນຄວາມຮັບຜິດຊອບຂອງຕົນແລ້ວ, ຕ້ອງໄດ້ເຄື່ອນໄຫວຈັດຕັ້ງໂຄສະນາເຜີຍແຜ່ໃຫ້ສັງຄົມໄດ້ຮັບຮູ້ ຜ່ານຮູບການຕ່າງໆຕາມຄວາມເໝາະສົມ, ເຊັ່ນ ການໂຄສະນາເຜີຍແຜ່ນິຕິກຳທາງປາກເປົ່າ, ຜ່ານສື່ມວນຊົນ, ພິມປຶ້ມກົດໝາຍ, ຜ່ານການສຶກສາຢູ່ໃນສະຖານການສຶກສາ, ທົດສອບຄວາມຮູ້ດ້ານກົດໝາຍ, ນຳໃຊ້ຕູ້ປຶ້ມກົດໝາຍປະຈຳບ້ານ ແລະ ຫໍສະໝຸດ, ໃຫ້ຄຳປຶກສາທາງດ້ານກົດໝາຍ, ການໄກ່ເກ່ຍຂໍ້ຂັດແຍ່ງ ແລະ ການແກ້ໄຂຄຳຮ້ອງທຸກວັດທະນະທຳ ແລະ ສິລະປະ. ເພື່ອໃຫ້ບັນລຸໄດ້ໃນສິ່ງທີ່ໄດ້ກຳນົດໄວ້ໃນດຳລັດວ່າດ້ວຍການໂຄສະນາເຜີຍແຜ່ນິຕິກຳ, ສິ່ງໜຶ່ງທີ່ສຳຄັນ, ພະນັກງານທີ່ຮັບຜິດຊອບຢູ່ສູນກາງ ແລະ ທ້ອງຖິ່ນຕ້ອງໄດ້ເຄື່ອນໄຫວດັ່ງນີ້: ຄົ້ນຄວ້າຄັດເຈາະເນື້ອໃນນິຕິກຳ ເພື່ອຜັນຂະຫຍາຍເປັນບົດໂຄສະນາທາງປາກເປົ່າ ຜ່ານສື່ມວນຊົນ ເຊັ່ນ ວິທະຍຸ, ໂທລະພາບ, ວາລະສານ, ໜັງສືພິມ, ເວັບໄຊ, ເຟສບຸກ ແລະ ສ້າງເປັນຜະລິດຕະພັນໂຄສະນາ ເພື່ອຕອບສະໜອງໃຫ້ຖືກກັບຄວາມຕ້ອງການ ແລະ ຄວາມອາດສາມາດເຂົ້າເຖິງນິຕິກຳແຕ່ລະເປົ້າໝາຍ ເປັນຕົ້ນ ປະຊາຊົນບັນດາເຜົ່າ, ພະນັກງານ, ລັດຖະກອນ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ພະສົງ, ສາມະເນນ, ນັກບວດ, ຄົນຕ່າງປະເທດ ແລະ ຄົນລາວທີ່ອາໄສຢູ່ຕ່າງປະເທດ, ນັກຮຽນ, ນັກສຶກສາ, ນັກທຸລະກິດ, ຜູ້ໃຊ້ແຮງງານ ແລະ ຜູ້ອອກແຮງງານ, ຄົນພິການ, ຜູ້ຖືກເຄາະຮ້າຍ, ຜູ້ທີ່ລະເມີດກົດໝາຍຢູ່ບ້ານ, ຜູ້ຖືກຫາ, ນັກໂທດຢູ່ສະຖານທີ່ກັກຂັງ ຫຼື ຄ້າຍດັດສ້າງ.